ລະມື້ນີ້ກໍເປັນມື້ທີ່ທຸກໆຄົນລໍຄອຍທີ່ຈະບິນໄປທີ່ປະເທດເກົາຫຼີ. ເຊິ່ງມື້ນີ້ກໍເປັນວັນທີ 14 ເປັນວັນອາທິດ, ເຊິ່ງມີແຮງງານລາວທັງໝົດປະມານ 60 ກວ່າຄົນ. ເຮັດຫຼໍ່ແທ້. ແກະກ່ອງໃຫ້ໜ່ອຍ. ແກະໄໝ? ສາກໄວ້ໃຫ້ແລ້ວ. ມື້ນີ້ມາຫຍັງ? ມາສົ່ງນັກຮຽນ. ໂອ້ ນັກຮຽນ. ພາອາຈານ ເດີນທາງບໍ່? ມາສົ່ງ. ເອົາ ມາສົ່ງອາຈານລະ. ມາສົ່ງອາຈານຢູ່. ສະບາຍດີທຸກຄົນ, ມື້ນີ້ຂ້ອຍກໍມາຢູ່ເດີ່ນບິນ, ຍັງບໍ່ທັນໄດ້ບິນເທື່ອເດີມື້ນີ້, ແຕ່ວ່າຈະມາສົ່ງໝູ່ຢູ່ທີ່ສະໜາມບິນວັດໄຕ, ເຊິ່ງໝູ່ຈະບິນໄປເຮັດວຽກຢູ່ປະເທດເກົາຫຼີ. ມື້ນີ້ກໍເປັນວັນທີ 14. ດຽວເຮົາມາເບິ່ງບັນຍາກາດວ່າ ໄອ້ນ້ອງຄົນລາວ ແຮງງານລາວນີ້ມີຫຼາຍປານໃດໃນບິນໃນຮອບນີ້. ພໍແຕ່ມາຮອດຄົນຄືຫຼາຍແຮງເນາະທຸກຄົນ, ເພາະວ່າມີຍາດຕິພີ່ນ້ອງ ພໍ່ແມ່ ໝູ່ຄູ່ ທີ່ວ່າມາສົ່ງລູກຫຼານໄປເຮັດວຽກຢູ່ທີ່ປະເທດເກົາຫຼີ. ເບິ່ງບັນຍາກາດຄືອົບອຸ່ນແຮງເນາະ. ຄືຂ້ອຍເອງກໍຄອງມື້ຢູ່ວ່າຈະໄດ້ບິນມື້ໃດດີເນາະ, ຢາກບິນໄປພ້ອມໝູ່ລະ ເພາະວ່າໝູ່ກໍບິນປະລະຄົນໜຶ່ງ. ມື້ນີ້ກໍເລີຍໄດ້ມາສົ່ງເພິ່ນກ່ອນ. ທຳອິດກໍລົມກັນວ່າໜ້າຈະໄດ້ບິນພ້ອມກັນ ແຕ່ວ່າເພິ່ນໄດ້ບິນກ່ອນເນາະ, ກໍລໍຖ້າໄປ. ເຈ້ຢູ່ໃສ? ໃສ? ຍົກມື. ເຮັດຫຼໍ່ແທ້. ແກະກ່ອງໃຫ້ໜ່ອຍ. ແກະໄໝ? ສາກໄວ້ໃຫ້ແລ້ວ. ບິນລະ. ແມ່ ບິນແລ້ວບັດນີ້. ໄປຖ້າ ໄປຖ້າ ເຮັດຫຼໍ່ແທ້ ໄປນຳໄປ. ດຽວຖ້າເບິ່ງຂ່າວດີມື້ອື່ນ. ແມ່ນແລ້ວເນາະ ຊິແຈ້ງແລ້ວເນາະ. ຝາກທີມໃຫ້ແດ່. ໄດ້ ໄດ້. ໄປຢູທູບເບີ. ເອົາ ໄປກ່ອນເດີ. ໂຊກດີເດີ. ຍ່າງໄປຫາ ຍ່າງໄປຫາ. ຍັງບໍ່ໄປເທື່ອຫວາ? ມື້ນີ້ມາຫຍັງ? ມາສົ່ງນັກຮຽນ. ໂອ້ ນັກຮຽນ. ພາອາຈານ ເດີນທາງບໍ່? ມາສົ່ງ. ເອົາ ມາສົ່ງອາຈານລະ. ມາສົ່ງອາຈານຢູ່ ມາສົ່ງນັກຮຽນ. ດຽວຊຸດຕໍ່ໄປ ຂອງເຈົ້າວັນທີເທົ່າໃດ? 21 ຄິດວ່າ. ຂ້ອຍຄືກັນ ຫວັງວ່າຂ້ອຍຊິໄດ້ໄປ. ບໍ່ໄປ ໄປ ໄດ້ຍິນຂ່າວດີມື້ອື່ນ. ມື້ອື່ນໃຜຈະເລືອກຫວາ? ມື້ອື່ນ ມື້ອື່ນ. ມື້ອື່ນເລືອກ ລາຍຊື່. ຂໍໃຫ້ມີຈ້ອຍນຳເດີ. ໄດ້ຊື່ບິນອອກມື້ອື່ນເດ້ ລາວັນທີ 21 ໄດ້ບິນ. ຂໍໃຫ້ມີຊື່ຈ້ອຍເດີ. ຂັ້ນຕອນນີ້ກໍຢູ່ໃນຊ່ວງທີ່ເພິ່ນຈະກວດເບິ່ງກະເປົາຂອງແຕ່ລະຄົນເນາະ ວ່າສິ່ງໃດທີ່ເພິ່ນຫ້າມເອົາຂຶ້ນຍົນນຳບໍ່ ແລ້ວເພິ່ນກໍຈະແຈ້ງເລີຍວ່າໂຕນີ້ເອົາໄປບໍ່ໄດ້ເດີ. ກຳລັງຊິເຊັກເບິ່ງກະເປົາ. ອັນໃດທີ່ເພິ່ນບໍ່ໃຫ້ເອົາເຂົ້າ ເຊັກເບິ່ງກ່ອນ ເພື່ອເປັນຄວາມໄວ. ສະບູເພິ່ນເອົາໄວ້ໃສ່ ໄດ້ຕຽມຢາໄວ້ເດີພີ່ນ້ອງເອີຍ ໃຫ້ຕຽມມີໄວໆ ຕຽມມີໄວໆກັບ ແກ້ວ ແກ້ວ ຄືພວກທີ່ເປັນເຄື່ອງສຳອາງ ຄຣີມອາບນ້ຳອີ່ຫຍັງນະ ໃຫ້ທຸກຄົນ ເອົາຖົງຢາງມາມັດໄວ້ອີກຮອບໜຶ່ງເດີ ເພື່ອວ່າກັນເວລາຂຶ້ນຍົນລະເຄື່ອງມັນຕີກັນ ລະມັນຈະເຮັດໃຫ້ມັນເປື້ອນເຄື່ອງເຮົາໄດ້. ກະສຳລັບອາຫານທີ່ເປັນພວກອາຫານແຫ້ງທີ່ວ່າມີກິ່ນເໝັນບູດເນົ່າໄວນີ້ ແມ່ນຄືເພິ່ນຫ້າມເອົາຂຶ້ນຍົນເດັດຂາດເລີຍເດີໂຕນີ້. ໂອ້ ຊື້ເກີບໃໝ່ ຊື້ເກີບໃໝ່ແມ່ນບໍ່? ຢູ່ພຸ້ນບໍ່ແພງ. ແມ່ນແລ້ວເນາະ ໃຫ້ໄປທຽບເປັນເງິນເຂົາ. 533 ອັນນີ້ກໍຊິໄປຫວາ? ອັນນີ້ໝໍ ທ່ານໝໍ. ແມ່ນຄ່ະ. ໂອເຄ. ເອົາມາສົ່ງໝູ່ ນີ້ ອາຈານເດ້ນີ້ນະ. ບໍ່ແລ້ວ ບໍ່ໄດ້ ເຂົາເຈົ້າອັດກ່ອນ ແມ່ນລຸ້ນດຽວກັນຫວາ? ຮະ? ແມ່ນລຸ້ນດຽວກັນຫວາ? ລຸ້ນນ້ອງ. ເພິ່ນເຮົາມາກໍຈະຕ້ອງໄດ້ລຽນແຖວ ເພິ່ນຈະເຊັກຊື່ ບັດຫ້ອຍຄໍໃຫ້ ແລ້ວກະເພິ່ນຈະມາເປັນການມາກວດເບິ່ງເທື່ອວ່າເຮົາເອົາອີ່ຫຍັງມາແດ່ ທີ່ວ່າມັນຜ່ານບໍ່ ຫຼືວ່າບໍ່ຜ່ານ ເຮົາສາມາດເອົາຂຶ້ນຍົນໄດ້. ແມ່ນລະ. ໄປກັບແມ່ຕູ້ປຸ້ຍສອງຄົນ ຖ້າເປັນແມ່ຕູ້ນະ ເຂົາເຈົ້າແຮ່ງ VIP ແລ້ວໃຫ້ເຂົ້າໄປສຳພາດເລີຍ ໄປຕັ້ງແຕ່ເລີຍ 6 ໂມງກໍໄດ້ສຳພາດ 6 ໂມງ ດຽວໄປຖ່າຍ. ດັງຢູ່ໃສ? ຂໍສຳພາດລາວ ເອົາແມ່. ແລະຕອນນີ້ເຮົາກະຊິອອກເມືອລະ. ຫວັງວ່າມື້ອື່ນມື້ຮືຈະມີຂ່າວດີ, ຫວັງວ່າຈະມີລາຍຊື່ເຮົາໄດ້ບິນໄປໃນວັນທີ 21 ເປັນວັນອາທິດໜ້າ. ສຳລັບຄລິບນີ້ກະຂໍຈົບລົງກ່ອນເດີ. ບາຍບາຍ.